ແບບວ່າບໍ່ໃຫ້ໃຜແທກເລີຍບໍ່ດຽວນີ້? ຜູ້ດຽວແທກໂລດລະຫ້ອງໜຶ່ງ ແທກດ້ວຍຕົວເອງເລີຍ ມັນຊິຜິດພາດ. ອໍ ແຕ່ຊ່າງວຽງພີ່ນ້ອງເອີຍ ບໍ່ຍອມໃຫ້ໃຜກັບແມັດ ຢ້ານພາດ ເພິ່ນວ່າພາດມາເພິ່ນແກ້ຍາກ. ປັ່ນກັນບໍ່ໄດ້ເດ້ ພາດນະ ຜູ້ດຽວປັ່ນເດ້. ເຮົາກໍໄດ້ທາງດ້ານມືຂວາຫຼວງພໍ່ສີທົນເພິ່ນມາຊ່ອຍມານີ້ ຊ່ຽວຊານທຸກດ້ານ ງານສີ ງານໄມ້ ສີວັດກັບເພິ່ນ ໂຕ ພີ່ນ້ອງເອີຍ ກໍຖືວ່າດີໃຈແລ້ວໄດ້ເຫັນແບບນີ້. ອໍ ມຸງສັງກະສີຫານເຄິ່ງ ໃສ່ຫ້າເສັ້ນ ຫ້ອງເຮືອນນະ ແຄ່ອັນນັ້ນໜຶ່ງເດ້ນີ້ພີ່ນ້ອງເອີຍ ຫ້ອງ 3 ແມັດ 50 ເດ້ນີ້ ຫ້ອງ ເຮົາໃສ່ຫ້າໂຕເຂົ້າ ກໍຖືວ່າເໝາະສົມຄວນພີ່ນ້ອງເອີຍ. ພີ່ນ້ອງເອີຍ ໂດຍ ຕອນເຊົ້າມານີ້ກະມາຮອດຈອດເຖິງອີກແລ້ວ ເຮົາກະໄດ້ທາງມືຂວາຫຼວງພໍ່ສີທົນມາຊ່ອຍອີກ ເປັນມື້ທີສອງທີສາມແລ້ວ ລາວກະໄດ້ພີ່ນ້ອງ ລາວຢູ່ວ່າງໆ ບໍ່ໄດ້ເຮັດວັດມານີ້ ເພິ່ນກະເລີຍມາຊ່ອຍງານເຮົາ. ແຕ່ເພິ່ນກໍຂຶ້ນຫຼັງຄາ ທາງບ່າວວັດເອງກໍຢູ່ລ່າງ ຕຽມຕັດໄມ້ລຳລຽງຍື່ນຂຶ້ນໃຫ້ພີ່ນ້ອງເອີຍ. ຊ່າງໃຫຍ່ກໍຄືຊ່າງວຽງ ເພິ່ນຂຶ້ນຫຼັງຄາໄປຕອກກັບອ້າຍເພິ່ນ. ໂຕ ວ່າຊິແລ້ວໄວບໍ່ແລ້ວພີ່ນ້ອງເອີຍ ມັນເບົາອີ່ຫຼີ ເພິ່ນຕິດວຽກ ມື້ນີ້ກໍໄດ້ ນັ້ນເດ້ ເພິ່ນແທກຄັກແລ້ວ. ແທກເບິ່ງຫົວໂຕນີ້ກ່ອນເດ້ ມັນແທກລະ. ໂອ້ ເຮົາສຽກອອກໜ້ອຍໂພດບໍ່? ເກືອບ 70. ໂອ້ ທຳມະດາແລ້ວ ຖ້າເພື່ອຍື່ນສັງກະສີອອກອີກເນາະ ມຸງຍື່ນອອກໂລດ ມັນຈັ່ງແບບດູເທ່. ແຄມນີ້ເລີຍ. ຈະຕອກເຂົ້າແບບນີ້ ລະມັດໃຫ້ເຊືອກຈຳຫົວມັນເລີຍ. ຄືວ່າເລີກຫຼິ້ນແລ້ວບໍ່ ດຽວນີ້ຄືບໍ່ທັນໄດ້ສວາຍ. ເອົາແບບນີ້ເລີຍບໍ່? ໃຫ້ເຊືອກຈຳຄັກ. ສາວຈອກກໍຢາກມານຳນະ. ມາເຮັດນຳແດດ ຄົນບໍ່ຄ່ອຍເຫັນ ຕາບໍ່ຄ່ອຍດີເນາະ. ຍອມໄດ້ເນາະ. ຍອມແລ້ວມັນມືດ ມືດວ່າເປັນໂທດເດ້. ຕ້ອງເຮັດແນວຮົ່ມທີ່ດີ. ຊ່າງເພິ່ນຂຶ້ນແລ້ວພີ່ນ້ອງເອີຍ ເຮົາຜູ້ຕວດງານກໍຕ້ອງຕວດ. ຕົວໃດບໍ່ຄັກເຮົາບອກແກ້. ງ່າຍຢູ່ ແບບໂຕຂອງໄອ້ວຽງມັນກົງເຂົ້າຫາໂຕເອງແຫຼະ ຖ້າໂຕຕອກໂຕສົ້ນນຳຫຼັງເນາະ. ຮະ? ໃສ່ເຫຼັກແລ້ວມັນຈັ່ງໄດ້. ໄອ້ປືນເອົາມາຕອກໂຕນີ້ກ່ອນນີ້ ຕອກເຫຼັກກະປູລັດນະແມ ແລ້ວຈັ່ງຖອນເອົາເຫຼັກກະປູນະ. ຕອກລັດຄູ່ໂຕໂລດເຫຼັກກະປູ. ແລ້ວເຮົາຖອນເອົາໄດ້ຢູ່. ເລີ່ມໃສ່ເຂົ້າພີ່ນ້ອງເອີຍ. ເຮົາຕີເຂົ້າໂຕນີ້ແລ້ວໆ ເຮົາຊິເຮັດມອກຫຼັງຄານ້ອຍແລ້ວບາດນີ້ພີ່ນ້ອງເອີຍ. ເຮັດມອກຫຼັງຄານ້ອຍແລ້ວ ເຮົາຊິເລາະຕັດສົ້ນ ຕັດສົ້ນໃຫ້ມັນພຽງເບິດ. ຕັດສົ້ນພຽງເບິດແລ້ວ ເຮົາຊິສັ່ງໄມ້ໂຊດາມາຕີທວານ ຕີທວານແລ້ວໆ ລະສັ່ງເຄື່ອງມຸງມາມຸງບາດນີ້ພີ່ນ້ອງເອີຍ. ໂອ້ ໄປເບິ່ງຊ່າງຢູ່ບ່ອນອື່ນແຮງເຕັກພີ່ນ້ອງເອີຍ. ເພິ່ນນະເຮັດອັນ ເລີ່ມອັນກໍ່ແອວລຽບຮ້ອຍແລ້ວ ມີຄົນຕັ້ງກໍ່ແອວຕ່າງຫາກແລ້ວລະ. ພວກໄປຮັບເໝົານຳຫຼັງ ທັງມຸງທັງອັນນັ້ນ ບໍ່ແມ່ນໄດ໋ ອັນຂຶ້ນໂຄງໄມ້ນະ ໄປມຸງໃຫ້ຊື່ນະ ທັງກໍ່ນະ 30,000 ເຂົາເອົານະ 35,000. ອັນນີ້ເຮົາທັງຕັ້ງແອວທັງຫຍັງ ມີ FC ຄອມເມັນວ່າແພງຈັ່ງຊັ້ນຈັ່ງຊີ້. ໂອ້ ພີ່ນ້ອງເອີຍ ໂອ້ ຊ່າງເພິ່ນຂຶ້ນບຸກບືນແລ້ວພີ່ນ້ອງເອີຍ. ນີ້ແຫຼະເພິ່ນຈຶ່ງເອີ້ນວ່າຊ່າງ. ຍາກບໍ່? ບໍ່ມີຄຳວ່າຍາກສຳລັບຊ່າງ. ເປັນໄດ ຢັນຕອກເອງໄດ້ບໍ່? ຄຳກ້າຕອກເອງບໍ່ໄດ້ ບອກອ້າຍປຶ້ໄປໄດ໋. ມື້ນີ້ນະ ເບິດງົບການຊື້ນ້ຳເຢັນ ເອັມຮ້ອຍກໍບໍ່ໄດ້ກິນ. ບໍ່ມີຜູ້ສະໜັບສະໜູນອີ່ຫຼີ ເຮັດເຮືອນທ່ານໝໍນີ້ ຍອມຮັບຢູ່ ມີແຕ່ແມ່ໃຈດີຜູ້ດຽວ. ເພິ່ນ ມັນກະໜັກລາວແຫຼະເນາະ ເຮົາກະ ເຫງົາແຫຼະເນາະ ເຫງົາແຮງເຕີບຢູ່ດຽວນີ້. ກິນກະກິນຕົ້ມໝີ່ຄູ່ມື້ ຍັງ ໂດນວ່າເອົາແພງຢູ່ຕິ ຍັງໂດນວ່າເອົາແພງຢູ່ພີ່ນ້ອງເອີຍ. FC ກະບໍ່ຕິເພິ່ນລະເນາະ ທ່ານໝໍກະ ບໍ່ຈັກການ ແມ່ນ ຄັນຊິລ້ຽງອາຫານ ຊື້ນ້ຳເຢັນກິນແຕ່ລະມື້ກະ ໂອ້ ຄ່າໃຊ້ຈ່າຍມັນກະເບິດໄປ ທຶນ ໝົດທຶນລະພີ່ນ້ອງເອີຍ. ຊ່ຳຈົບງານນີ້ຈັກຊິເຫຼືອໄດ້ເງິນຜູ້ລະ 1,000 ບາດຫຼືບໍ່? ຊື້ກິນຊື້ຢູ່ແຕ່ລະມື້ພີ່ນ້ອງເອີຍ. ໂຕ ອັນນີ້ກໍໄດ້ ມັນແບບວ່າເວົ້າງ່າຍໆຊະ ມັນບໍ່ມີຜູ້ສະໜັບສະໜູນ ເຮັດເຮືອນທ່ານໝໍນີ້ ເຫັນຄົນເຮັດເຮືອນແຕ່ລະຫຼັງ ບາງທ່ານວ່າໄດ້ນ້ຳເຢັນຜູ້ລະພັນສອງພັນ ພໍໄດ້ຊື້ນ້ຳເຢັນຊື້ຂອງກິນ. ອັນນີ້ເຮົາຖືເຂົ້າມາກິນຢູ່ເຮືອນ ແລ້ວກໍມາຊື້ໝີ່ຕົ້ມ ກໍທຳມະດາຢູ່ຊ່ຳນີ້ພີ່ນ້ອງເອີຍ. ຄັນຊິ ເຮົາກໍຄັນຊິຂໍແມ່ເພິ່ນມາຕະຫຼອດກໍເກງໃຈເພິ່ນພີ່ນ້ອງ ເພິ່ນກໍເບິດຫຼາຍແລ້ວຄ່າໃຊ້ຈ່າຍ. ຮະ? ວ່າໃດ? ຊິຫານບໍ່ບັດນີ້? ແມ່ນ ມັນຍັງ ສ້າງຊິປັ່ນພູດກ່ອນ ມັນຍັງສາມບໍ່? ແມ່ນ ເບິ່ງດູ ຄຳກາມັນຫ່າງລະ ໃສ່ອີກສີ່ໄດ໋ ຫານເບິ່ງກ່ອນເດີ. ຫ້າອັນໂຕລະເນາະ ເອົາງ່າຍໆຊະ ຄັນກາຫ່າງ ຊິຫານເບິ່ງ. ແມັດ 50 4 ແມັດ 50 ເກືອບ 4 ແມັດ 49 ສີ່ຫ້າ 20 ເກືອບ 2 ແມັດເນາະ. ຮະ? ໃກ້ແມັດ ໃກ້ຕິດເນາະ. ໂຕ ແລ້ວລະ ໂຕກາງລະ ຫາງອັນນັ້ນເອົາເນາະ. ຄວາມຫ່າງນະ ເບິ່ງດູຫາ ແມັດ 80. ໂອ້ ມັນຫ່າງໂພດ ຫານຫົກຊະ ຫານໄມ້ ເຮົາຊິຕັດຂຶ້ນໃຫ້ອີກ ຫານສີ່ ເອີ ທາງກາງລະຫານສີ່ຊະ. 4 ແມັດ 50 ມັນກໍແມັດ 10 ຄຳຫານສີ່ ໃຊ້ແມັດ 10 ເບິ່ງດູ ມັນ ສີ່ ມັນຫ່າງສ່ຳໃດ ຊິເບິ່ງນີ້ ສ່ຳນັ້ນບໍ່? ກະເບື້ອງນະແມັດເທົ່າໃດຊະ? ສົມມຸດເຮົາມຸງກະເບື້ອງນະ ມັນແມັດໜຶ່ງກະເບື້ອງເນາະ. ຖີ່ໂພດ ຄັນສົມມຸດເອົາຫຍັບມາອີກດູ ພີ້ບໍ່? ແມັດ 50 ໝູ່ນີ້. ໂອ້ ຫ່າງສົມຄວນເດ້ ແມັດ 50 ຢູ່ພີ້ 50 ຫັ້ນໃດ. ປາດໂທ້ ໃສ່ອີກສາມຕິ ໜຶ່ງ ສອງ ສາມ ແມັດ 80 ນະ. ອ້າວ ເກືອບສອງ ເອົາ ໃສ່ສີ່ຊະ ໃສ່ສີ່ ໃສ່ສີ່ ໃສ່ສີ່ລະແມັດ 10 ສາມ ພໍດີເນາະ. ເນາະ. ເອີ ໃສ່ອີກສີ່ ຂ້ອຍຊິຕັດຂຶ້ນໃຫ້ດອກ. ໃສ່ສີ່ເດ້ ໃສ່ງ່າຍເດ້. ພໍດີເບິດໄມ້ ສີ່ ແປດ 14 ໂຕເນາະ ແມ່ນບໍ່? ໜຶ່ງ ສອງ ຫົກໂຕກໍ 12 ໂຕເນາະ ແມ່ນບໍ່? ເບິດໄມ້ ສີ່ ແປດ 12 ໂຕນະ ໃສ່ຫົກ ວ່າ ຄັນໃສ່ອີກສີ່ລະ ອ້າຍວຽງ ຄັນໃສ່ອີກສີ່ລະ ດຶງມາອັນຕອກຫານກາງພີ້ລະ ຢັນໃສ່ໃຫ້ມັນພຽງກັນ ໂຕມັນກົງເຂົ້າລະຢັນອອກມາຕອກໂຕນັ້ນກ່ອນລະ ເຈົ້າຢັນນີ້ ນີ້ບໍ່? ເອີ ໂຕນັ້ນລະດຶງເຂົ້າ ໂຕມັນຈົງອອກນະ ມາຕອກໂຕກາງພີ້ນະກ່ອນນະ. ເຄິ່ງກ່ອນເນາະ. ເພາະວ່າມັນໄດ້ໃສ່ຫ້ອງລະໂຕບາດນີ້ ຫານເຄິ່ງເນາະ. ແມ່ນ ແລະ ມັນກໍຖາມແລ້ວ ລອງເບິ່ງດູ ຫານເຄິ່ງນະ ດຶງມາເບິ່ງກ່ອນ. ຄັນສົມມຸດອັນໄດ້ໃສ່ຫ້ອງລະໂຕ ຄັນພໍດີກໍເອົາເລີຍແລ້ວ ເວົ້າ 2 ແມັດ 20 ມັນ 4 ແມັດເທົ່າໃດເກາະ? 4 ແມັດ 50 ຮະ ຮອດ 50 ນະ ຍັງນິດໆ ກໍຊິໃສ່ 2 ແມັດ 22 23 ນີ້ ຂ້ອຍຊິດຶງເບິ່ງເດີ 2 ແມັດ ມັນຄືງານໄດ້ 2 ແມັດ 20 2 ແມັດ 40 ເອົ້າ ຫຼຸດເຮັດຫຍັງອັນນີ້ ມັນຊິຫ່າງກັນໄດ ເຈົ້າເບິ່ງເດີ ຕົວກາງຫັ້ນນະ ໃສ່ຫົວຕົ້ນໄມ້ນີ້ 2 ແມັດ 20 ອ່ະ ນີ້ ຫົວຕົ້ນໄມ້ຢູ່ໃນນັ້ນ ຫານກາງ ຫົວສົ້ນບໍ່ ທາງຫຼັງ ຫຼື ທາງເທິງຫັ້ນນະ? ຕົວນີ້ ເກາະ ທາງນີ້ກໍເກາະ ເກາະບໍ່ນະ? ກາງບໍ່? ເອົາຈັບນີ້ ກາງນີ້ ຄັນສົມມຸດເຈົ້າຫານເຄິ່ງ 4 ແມັດ 50 ຮອດໃດ? 4 ແມັດ 50 ມັນກໍ 2 ແມັດ 25 ບໍ່ແມ່ນບໍ່ຊະ? ອ່ະ ມັນບໍ່ເຖິງຄັກ ເຮົາກໍເອົາ 2 ແມັດ 24 ນີ້ ເຮົາຫານລົງຊ່ຳນີ້. ເອີ ເອົາ ນີ້ ຕອກເລີຍຊະ. ຊິເອົາກາງນີ້ບໍ່? ຕອກກາງນີ້ແລ້ວລະໃສ່ຢ່າງລະອັນລະພໍດີ ເບິ່ງແລ້ວ ຕອກເລີຍ ຕອກຕົວກາງນີ້ ໃຫ້ ຂີດໄວ້. ຊິຍ້າຍກໍໄດ້ນີ້ ປ້ຳ ເອີ ຫັ້ນລະ ເອີ ແລ້ວເຫັນປ້ຳດຳມັນໄວ້ຢູ່ ແລ້ວຄ່ອຍໄປທາງນັ້ນ ຄ່ອຍຕອກເຫຼັກໄວ້ ແລ້ວຄ່ອຍໄປທາງນັ້ນ ເຫຼັກກໍຖິ້ມຂ້າງລ່າງແລ້ວ. ຄັນເຮົາມຸງກະເບື້ອງນີ້ ເຮົາຊິຕີແບບ ພີ່ນ້ອງເອີຍ ຕີແບບຂຶ້ນໄປຕອກ. ອັນນີ້ເຮົາມຸງສັງກະສີ ເຮົາຫານເອົາເລີຍ. 5 ແມັດ. 5 ແມັດປາຍ ມາກ່ອນ ປ່ຽນໄມ້ໃຫ້ໃສ່ທີ່ເທົ່າໃດ? 5 ແມັດ 5 ແມັດອະ. ເປັນແນວໃດ? ຫານບໍ່ໄດ້ເຄິ່ງມື້ກີ້ນີ້. ບັດເບິ່ງຕົວເລກຜິດ ມັນ 5 ແມັດ 5 ແມັດ ໄວ້ໃສ່ຫ້າ ໃສ່ສີ່ ອັນນີ້ຕັດໂລດ. 5 ແມັດບໍ່? 5 ແມັດ ໂອ້ ສີ່ 5 ແມັດ 50 ພຸ້ນນະ. ໂຕ ຮ້ອນແດດຂະໜາດເນາະ ແລະຕ້ອງການຫຍັງບອກເດີ ຍື່ນຂຶ້ນໃຫ້ນະ. ຢາກນ້ຳເລີດ ພາກັນລົງມາເຊົາເມື່ອຍກິນນ້ຳກ່ອນ. ລົງ ເອົາລົງ ໄປ ຈຳເປັນແລ້ວນີ້ ລົງຕົ້ມໝີ່ທີດຽວພຸ້ນ ຮ້ອນທີດຽວຫຍັງ. ບໍ່ວ່າດອກ ເອົາຈິງແຮງຊ່າງ ບໍ່ຍອມລົງເພິ່ນວ່າ ເນາະ ເພິ່ນແທກ ແລ້ວ ບໍ່ຄືບໜ້າ ເຂົາເຮັດຫ້ອງການເຂົາດຽວເຂົາຮອບຕິດເລີຍ ເຮົາລະວຽນຢູ່ແຕ່ນຳປູອີນີ້. ແຕ່ມັນຕີຂ່າວເຮົາກໍແລ້ວລະ. ມຸງຫົ່ມແລ້ວເຮົາກໍມີກຳລັງໃຈເຮັດໂຊກດີແລ້ວເນາະ. ຕົວນີ້ດຶງເຂົ້າ ຕົວນັ້ນທຳອອກເນາະ ລຳບາກເຕີບ. ເອີ ຕອກຕຶ້ມໆ ຕອກຕົວນີ້ກ່ອນ ແລ້ວຜູ້ໜຶ່ງກໍໄປດຶງຢູ່ພຸ້ນ ດຶງ ເອີ ດຶງ ແລ້ວກໍຜູ້ໜຶ່ງຕຽມຕອກ ຜູ້ໜຶ່ງດຶງບາດ. ໂອ້ຍ ຄວບຄຸມຄວາມສູງບໍ່ແມ່ນແນວຮັບເໝົາແລ້ວ. ເຄິ່ງແນະ ໂອ້ ເບິ່ງຄືທາງນີ້ຍັງຫອມຢູ່ຊັ້ນດອກ. ຮ້ອນເນາະ. ມັນແນ່ນອນຢູ່ແລ້ວເລື່ອງຮ້ອນນະ ເຮັດຮ້ອນ ເຊີນທີ່ແດດ. ໂຕ ພີ່ນ້ອງເອີຍ ຊ່າງເພິ່ນຂຶ້ນທຳງານໜັກຂະໜາດ ໃຄແນ່ແຕ່ຍັງເຊົ້າບໍ່ແດດປານໃດດຽວນີ້. ຕໍ່ກັນໄວ້ກ່ອນ ຈັກ ໂອ້ຍ ຕົ້ມໝີ່ອີກໄດ້ ມື້ນີ້ອາຫານກໍໄດ້ ຂ້ອຍຊື້ມາເປັນແກັດຜູ້ວານນະ ເຜື່ອໄວ້ຫັ້ນນະ ພີ່ນ້ອງເອີຍ. ບ່າວຈ້ອຍກຳລັງມຸ່ງໜ້າມາບໍ່? ຈັກລາວຊິມາຫຼືບໍ່ ບ່າວຈ້ອຍກໍໄດ້. ໄດ້ບໍ່? ບໍ່ດຶງໄມ້ ໄດ້ ເຮົາຊິເຂົ້າແດ່ ແລ້ວເຈົ້າກໍໄປຢືນຢູ່ຫວ່າງດຽວກັນນະ. ດຶງແລ້ວຈັ່ງຕອກເດ້. ເອີ. ຫ້ຳ ຫ້ຳ ຫ້ຳ. ເຈົ້າຢື້ຕອກໄດ້ບໍ່? ຄັນຢື້ຕອກໄດ້ ໃຫ້ປຶ້ເປັນຜູ້ດຶງຕອກຕົວກາງນີ້. ເຮົາຊິແນ່ໃຫ້ນີ້ ມັນຈົງອອກໄດ້ຕົວນີ້ເນາະ. ເຈົ້າຢື້ຕອກ ຊ່າງ ສອງຊ່າງເພິ່ນຢູ່ເທິງ ພີ່ນ້ອງເອີຍ. ບໍ່ໄດ້ ຊິໄປແນະໃຫ້ເດີ. ຍູ້ອອກ ໄອ້ປຶ້ເປັນ ບໍ່ແລ້ວ ຕອກແລ້ວກ່ອນເນາະ ຈັ່ງຍູ້ໄດ້ກໍໄດ້. ບໍ່ພ້າວ ດຶງຄືນຈັກໜ້ອຍ ເພື່ອຍຸງອອກເດ້. ເອົາ ຕອກບໍ່ໄດ້ແລ້ວ ຕອກໄດ້ແຕ່ຍຸງວະ. ໄປຈັດການກ່ອນບໍ່? ເອົາວະ ຕອກໄດ້ໄໝ? ມັນຮ້ອນແລ້ວໄດ໋ນີ້. ເລື່ອງຮ້ອນນະມັນແນ່ນອນຢູ່ແລ້ວ. ເດີ ຍັບໄກໆແດ່ຈັກໜ້ອຍ ຢ້ານເຫຼັກປູໂພງຫັ້ນນີ້ມັນຊິ ເຈັບຍ້ອນນະເນາະ ເດືອດຮ້ອນຂ້າງ ເປັນຫວັດ. ຍຸໆຊິແນ່ນີ້ ບໍ່ໄດ້ຕອກເຫຼັກໃສ່ໂລດ. ອ້າຍວຽງດຶງເດ້ ອ້າຍວຽງດຶງກໍໄດ້. ຕອກ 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 ຕອກ. ພໍດີບາດນີ້ ຫ້ຳເລີຍ. ໄມ້ມັນຢາກກົງ ເຮົາກໍຕ້ອງດັດເອົາ ພີ່ນ້ອງເອີຍ. ເອົາ ຫ້ຳເລີຍບາດ ທຶ່ມໆເລີຍ. ຕົ້ມກັນແລ້ວ ວ່າແຕ່ຊິມາເນາະ. ຍັງຊ່ວຍມ້ອຍຢູ່ພີ່ນ້ອງເອີຍ. ນີ້ລະ ຄັນບໍ່ມີຜູ້ຢືນຢູ່ລ່າງກໍບໍ່ໄດ້ ໄດ້ເຮັດວຽກນະພີ່ນ້ອງເອີຍ. ຕ້ອງຜູ້ຂຶ້ນເທິງ ຜູ້ຢູ່ລ່າງ ອັນທ່ຽວຂຶ້ນທ່ຽວລົງຢູ່ຫັ້ນ ບັດແຮງເມື່ອຍແຮງ. ຢ່າ ລະວັງພາກັນນັ້ນໄດ໋. ໂອ້ ຄຳບໍ່ເຮັດອີ່ຫຼີ ມັນກໍຍາກແລ້ວເວົ້າ. ບໍ່ແມ່ນວ່າຊິຕາລາຍຮ້ອນແດດຊື່ໆເດ້. ເຈົ້າມາຖ່າຍຢູ່ເສົານີ້ເດີນະ ເພາະວ່າຂ້ອຍຊິໄປແທກເລີຍເດ້. ບໍ່ໂຍນກັບແມັດໃຫ້ລາວ ລາວມາໃກ້ແລ້ວກໍໄດ້. ຊ່າງວຽງພີ່ນ້ອງ ເພິ່ນບໍ່ໄວ້ໃຈໃຜແທກ ເພິ່ນຕ້ອງແທກດ້ວຍຕົວເອງເທົ່ານັ້ນ. ປັນ ປັນກັນເນາະ ໃຫ້ຜູ້ດຽວປັນ ອາຊີບຍັງໃຫ້ຜູ້ດຽວປັນ. ລຸງແມ່ເວົ້າ ອາຊີບຍັງວ່າໃຫ້ຂ້ອຍປັນມື້ນະ ຜູ້ດຽວ ແລ້ວຄ່າປັນໃຫ້ຂ້ອຍຕອນໜຶ່ງ ນ້ອຍໆ. ເອົາ ພີ່ນ້ອງເອີຍ ຄລິບນີ້ກໍໄດ້ ຊິໄດ້ຈົບຄລິບລົງແລ້ວ ຊິໄດ້ຫາຕັດໄມ້ອີ່ຫຍັງຍື່ນຂຶ້ນລຳລຽງໃຫ້ເພິ່ນຊະກ່ອນ ພີ່ນ້ອງເອີຍ. ເຮືອນຊານກະຄືບໜ້າສ່ຳໃດ ເຮົາກະຊິອັບເດດໃຫ້ເບິ່ງເດີ ພໍ່ແມ່ພີ່ນ້ອງເນາະ. ໂທ້ ພີ່ນ້ອງເອີຍ ຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈ ກົດໄລກົດແຊນີ້ເດີພີ່ນ້ອງເນາະ. ຊ່າງເຮົາກໍໄດ້ ບໍ່ໄດ້ເງິນຄ່າໂຄສະນາພີ່ນ້ອງເອີຍ. ເບິ່ງໂຄສະນາໃຫ້ພ້ອມ ພໍໄດ້ມາຊື້ອັນນ້ຳແຂງໃສ່ນ້ຳເຢັນກິນ ໃຫ້ຊ່າງກິນພີ່ນ້ອງເອີຍ. ບໍ່ໄດ້ມາຊື້ປາທູປາກະປ໋ອງມາເຮັດກິນ ເວົ້າງ່າຍໆຊະ. ກິນແຕ່ຕົ້ມໝີ່ຫຼາຍກະຊ່າງເລີ່ມເຫງົາແລ້ວຕອນນີ້. ເອົາ ຄລິບໜ້າຄລິບໃນເປັນຈັ່ງໃດກະ ຂໍໃຫ້ FC ທຸກທ່ານຢູ່ດີມີແຮງ ແລະ ມີຄວາມສຸກເດີ. ໂອເຄພີ່ນ້ອງ ສະບາຍດີ ຈົບຄລິບລົງແລ້ວລະ ຄລິບໜ້າຈັ່ງພໍ້ກັນເນາະ.